ສະບາຍດີ ນ້ອງຊື່ນ້ຳ ນ້ອງຊື່ແຄຣອດ. ມື້ນີ້ນ້ອງຊິມາເວົ້າບົດສົນທະນາເລື່ອງການວາງແຜນໄປທ່ຽວ. ນ້ຳ ວ່າງວັນສຸກນີ້ບໍ່? ບໍ່ວ່າງດອກແຄຣອດ ມີການສອບເສັງ. ຖ້າຊັ້ນເຮົາໄປວັນເສົາໄດ້ບໍ່? ໄດ້ ວັນເສົາກຳລັງດີ. ເດືອນທັນວານີ້ອາກາດເຢັນ ໜ້າໄປພູເຂົາ. ແມ່ນແລ້ວ ໃນລະດູໜາວມີໝອກງາມ. ເຮົາອອກເດີນທາງຕອນເຊົ້າດີກວ່າ ບໍ່ຮ້ອນ. ດີເລີຍ ຂ້ອຍຢາກເຫັນແດດຕອນເຊົ້າໃນພູເຂົາ. ເຮົາຈະພັກກີ່ມື້ດີ? ຂ້ອຍວ່າພັກສອງມື້ກັບວັນອາທິດ. ດີເລີຍ ແລ້ວວັນຈັນຂ້ອຍຍັງໄປຮຽນທັນ. ແມ່ນ ບໍ່ກະທົບການຮຽນ. ເຮົາຕ້ອງຈອງບ້ານພັກລ່ວງໜ້າບໍ່? ແມ່ນ ຊິເປັນການດີ ເພາະເດືອນທັນວານັກທ່ອງທ່ຽວຫຼາຍ. ຄືນນີ້ຂ້ອຍຊິຫາທີ່ພັກແລ້ວຈອງໃຫ້. ຂອບໃຈ ຄືນນີ້ຂ້ອຍຊິກວດກາເອກະສານໄວ້. ເດີນທາງມື້ພຸດ ເຮົາໄປຊື້ຂອງກັນ. ໄດ້ເລີຍ ມື້ພຸດຂ້ອຍວ່າງ. ພັກຝົນປີໜ້າຂ້ອຍຢາກໄປທະເລເຊັ່ນກັນ. ດີເລີຍ ນັ້ນຈະເປັນແຜນການຕໍ່ໄປຂອງເຮົາ. ໄວ້ ພົບກັນໃໝ່ ສະບາຍດີ.